ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລາຍງານຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ນັບແຕ່ເດືອນກໍລະກົດ 2021 ຫາເດືອນຕຸລາ 2025 ຕໍ່ກອງປະຊຸມສະໄໝສາມັນຄັ້ງທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຕອນບ່າຍວັນທີ 12 ພະຈິກ 2025 ນີ້ ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ທ່ານພົນເອກ ວິໄລ ຫຼ້າຄຳຟອງ ລາຍງານໃຫ້ຮູ້ວ່າ ກະຊວງປ້ອງກັນຄວາມສະຫງົບໄດ້ຮັບມອບໝາຍຈາກລັດຖະບານໃຫ້ເປັນໃຈກາງໃນການຈັດຕັ້ງປະຕິບັດການປະສານງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະປີ 2021 ຫາ 2025 ເຊິ່ງຜ່ານການຈັດຕັ້ງປະຕິບັດສາມາດສັງລວມໄດ້ຜົນງານຫຼາຍດ້ານ, ພົ້ນເດັ່ນແມ່ນດ້ານການສະກັດກັ້ນ ແລະ ຕ້ານຢາເສບຕິດ. ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ໄດ້ຊີ້ນຳຢ່າງໃກ້ຊິດໃນການຈັດຕັ້ງປະຕິບັດຮອບດ້ານ ວຽກງານແກ້ໄຂບັນຫາຢາເສບຕິດມີຜົນສຳເລັດເປັນຢ່າງດີ, ສະແດງໃຫ້ເຫັນຕົວເລກຄະດີຢາເສບຕິດທີ່ໄດ້ແກ້ໄຂໃນທົ່ວປະເທດ, ສາມາດມ້າງຄະດີໄດ້ທັງໝົດ 21,003 ເລື່ອງ, ຈັບຜູ້ຖືກຫາ 31,289 ຄົນ, ຍິງ 3,254 ຄົນ, ຕ່າງປະເທດ 938 ຄົນ, ຍິງ 85 ຄົນ ແລະ ຍຶດຂອງກາງຢາເສບຕິດປະເພດເຮໂຣອິນໄດ້ 1,852 ກິໂລກຣາມ, ຢາບ້າ 69,261 ກິໂລກຣາມ, ຢາຝິ່ນ 574 ກິໂລກຣາມ, ຢາໄອສ໌ 17,386 ກິໂລກຣາມ, ກັນຊາ 27,626 ກິໂລກຣາມ, ເຄຕາມິນ 7,972 ກິໂລກຣາມ, ໂຄເຄນ 4 ກິໂລກຣາມ, ຢາອີ 16,519 ເມັດ ກັບ 92 ກິໂລກຣາມ, ແປ້ງຝຸ່ນປະສົມຢາເສບຕິດ 103,348 ກິໂລກຣາມ, ຄາເຟອິນ 168 ກຣາມ, ນ້ຳຢາສານເຄມີ 10 ກິໂລກຣາມ, 101 ຖັງກັບ 905 ຕຸກ, ນ້ຳກົດ 9,400 ລິດ, ພາຫະນະລົດໃຫຍ່ 649 ຄັນ, ລົດຈັກ 3,377 ຄັນ ແລະ ເຮືອຫ້າລຳ.